ນ້ອງຈະເປັນແບບຢ່າງທີ່ດີໃຫ້ແກ່ໝູ່ເພື່ອນ ແລະ ຈຶ່ງຂໍປຸກລະດົມໃຫ້ຂົນຂວາຍການສຶກສາອົບຮົມໃຫ້ແມ່ຍິງລາວມາຫັນມາ ຂໍໂທດ. ເຈົ້າ ບໍ່ເປັນຫຍັງເນາະ. ຍັງຈະມີວິທີປຸກລະດົມແນວໃດໃຫ້ກັບໄວໜຸ່ມພວກເຮົາຫັນມາຮັກສາຮີດຄອງປະເພນີຂອງລາວເຮົາ? ກ່ອນອື່ນໝົດ ນ້ອງຂໍເປັນແບບຢ່າງທີ່ດີໃຫ້ແກ່ໝູ່ເພື່ອນ ແລະຈຶ່ງປຸກລະດົມຂົນຂວາຍໃຫ້ສຶກສາອົບຮົມໃຫ້ຊາວໜຸ່ມຍິງໜຸ່ມນະ ຫັນມາຮັກສາຮີດຄອງປະເພນີອັນດີງາມຂອງລາວ. ຂໍຂອບໃຈ. ເຈົ້າ ຂໍຂອບໃຈຫຼາຍໆ. ຂອບໃຈສຳລັບການຕອບຄຳຖາມໝາຍເລກ M22 ແລະ ຕໍ່ໄປຂໍເຊີນໝາຍເລກ M17. ເຊິ່ງເພິ່ນໄດ້ຮັບຕຳແໜ່ງຂວັນໃຈປະຊາຊົນໄປແລ້ວເນາະ. ຂໍເຊີນເລືອກຊອງຄຳຖາມ. ສຳລັບໝາຍເລກ M17 ເລືອກຄຳຖາມມາແລ້ວ ກັບຄຳຖາມທີ່ຖາມວ່າ ຄຳວ່າພາສາບອກຊາດ ມາລະຍາດບອກຕະກຸນ ມີຄວາມໝາຍວ່າແນວໃດ? ຄຳວ່າພາສາບອກຊາດ ມາລະຍາດບອກຕະກຸນ ມີຄວາມໝາຍວ່າແນວໃດ? ໂດຍ ຂໍຂອບໃຈສຳລັບຄຳຖາມເນາະ. ສຳລັບພາສາບອກຊາດ ກໍມີຄວາມໝາຍວ່າ ທຸກໆຊາດ ຫຼືວ່າທຸກໆປະເທດ ລ້ວນແຕ່ມີພາສາເປັນຂອງຕົວເອງ ຊຶ່ງສື່ບອກໃຫ້ເຮົາຮູ້ວ່າ ເຂົາເຈົ້າເປັນຄົນປະເທດໃດ ຫຼືມາແຕ່ໃສ. ສ່ວນວ່າມາລະຍາດບອກຕະກຸນ ກໍໝາຍເຖິງກິລິຍາມາລະຍາດຂອງເຮົາ ສື່ບອກເຖິງຕະກຸນ ຍາດຕິພີ່ນ້ອງ. ຖ້າເຮົາເຮັດດີ ເຂົາເຈົ້າກໍຈະມີຖາມເຖິງວົງຕະກຸນວ່າມາຈາກໃສ. ໂດຍ ຂໍຂອບໃຈ. ຂໍສຽງຕົບມືໃຫ້ກັບໝາຍເລກ M17 ກັບການຕອບຄຳຖາມຜ່ານໄປແລ້ວ. ຕອນນີ້ ຍັງເຫຼືອສາມໝາຍເລກ, ຂໍເຊີນໝາຍເລກ M8. ໂອ້ ເນາະ ແຕ່ລະຄຳຕອບເຊື່ອແນ່ວ່າຄົງຈະເຮັດໃຫ້ບັນດາທ່ານຄະນະກຳມະການນັ້ນໜັກໃຈພໍສົມຄວນ. ເອົາ ໝາຍເລກ M8 ຕອນນີ້ ກັບການເລືອກຄຳຖາມເພື່ອທີ່ຈະຕອບຄຳຖາມ. ມາເບິ່ງວ່າຄຳຖາມຈະກ່ຽວກັບຫຍັງ. ຟັງຄຳຖາມໃຫ້ດີໆເນາະ. ສຳລັບຄຳຖາມ ຖາມວ່າ ຄຸນລັກສະນະ ຫຼື ວັດທະນະທຳການແຕ່ງກາຍ ແລະ ການນຸ່ງຖື ໃຫ້ຖືກຕ້ອງເໝາະສົມຂອງແມ່ຍິງລາວ ຄວນນຸ່ງແນວໃດ ແລະ ເວລາໃດ? ຄຸນລັກສະນະ ຫຼື ວັດທະນະທຳການແຕ່ງກາຍ ແລະ ການນຸ່ງຖືໃຫ້ຖືກຕ້ອງເໝາະສົມຂອງແມ່ຍິງລາວ ຄວນນຸ່ງແນວໃດ ແລະ ໃນເວລາໃດ? ຂໍຂອບໃຈສຳລັບຄຳຖາມ. ແມ່ຍິງລາວຄວນນຸ່ງສິ້ນມີຫົວ ມີຕີນ ວິ່ງແພ ແລະ ຄວນນຸ່ງໃນ ຕື່ນເຕັ້ນ. ເຈົ້າ ບໍ່ເປັນຫຍັງເນາະ ເພາະວ່າທຸກຄົນກໍຕື່ນເຕັ້ນໄປພ້ອມໆກັນກັບນ້ອງຄືກັນເນາະ. ຈົ່ງລອງຫາຍໃຈຂຶ້ນເລິກໆ ແລ້ວກະຕຽມຕອບຄຳຖາມຕໍ່ເນາະ. ຕອນນີ້ຂໍໃຫ້ຮວມໆສະມາທິກ່ອນເນາະ ເພາະເຊື່ອແນ່ວ່າຫຼາຍໆຄົນຕື່ນເຕັ້ນ. ແມ່ນແລ້ວເນາະ ສຳລັບຄຳຖາມຂອງພວກເຮົາ ຄຳຖາມຖາມວ່າ ຄຸນລັກສະນະ ຫຼື ວັດທະນະທຳການແຕ່ງກາຍ ແລະ ການນຸ່ງຖືທີ່ຖືກຕ້ອງເໝາະສົມຂອງແມ່ຍິງລາວນັ້ນ ຄວນນຸ່ງແນວໃດ ແລະ ໃນເວລາໃດ? ໂດຍ ລັກສະນະຂອງແມ່ຍິງແຕ່ງກາຍຄວນນຸ່ງສິ້ນໄໝ ເສື້ອໄໝ ບ່ຽງແພ ມີສິ້ນ ມີຫົວ ມີແອວ ມີຕີນ ຄວນນຸ່ງເວລາໃດກໍໄດ້ ຫຼືວ່າເວລາອອກງານ ຫຼືວ່າເວລາໄປໃສມາໃສກໍຄວນນຸ່ງ. ຂໍຂອບໃຈ. ເຈົ້າ ຂໍສຽງຕົບມືໃຫ້ກັບໝາຍເລກ M8 ຂອບໃຈສຳລັບການຕອບຄຳຖາມ. ເຫຼືອອີກພຽງແຕ່ສອງນ້ອງເທົ່ານັ້ນ ເຈົ້າ ທີ່ຈະມາຕອບຄຳຖາມ. ຂໍເຊີນໝາຍເລກ M12 ເລີຍ. ຂໍໃຫ້ຮວມໆສະມາທິ ແລະ ຕັ້ງໃຈໃຫ້ດີ ເພື່ອທີ່ຈະຕອບຄຳຖາມ. ສຳລັບຄຳຖາມ ຖາມວ່າ ຖ້ານ້ອງຖືກຄັດເລືອກໄດ້ເປັນນາງສາວລາວປະຈຳປີນີ້, ນ້ອງເອງຈະເຜີຍແຜ່ວັດທະນະທຳລາວຕໍ່ຊາວຕ່າງປະເທດແນວໃດ? ຖ້ານ້ອງໄດ້ຖືກຄັດເລືອກໃຫ້ເປັນນາງສາວລາວປະຈຳປີນີ້, ນ້ອງຈະເຜີຍແຜ່ວັດທະນະທຳລາວຕໍ່ຊາວຕ່າງປະເທດແນວໃດ? ໂດຍ ຂໍຂອບໃຈສຳລັບຄຳຖາມ. ໂດຍ ຂໍຂອບໃຈສຳລັບຄຳຖາມ. ຖ້ານ້ອງໄດ້ຖືກຄັດເລືອກໃຫ້ເປັນນາງສາວລາວປະຈຳປີນີ້, ນ້ອງຈະມີວິທີເຜີຍແຜ່ວັດທະນະທຳລາວຕໍ່ຊາວຕ່າງປະເທດຄື ເຜີຍແຜ່ຮີດຄອງປະເພນີ ແລະ ວັດທະນະທຳອັນດີງາມ ເຊັ່ນວ່າ ການນຸ່ງຖື, ການນົບໄຫວ້, ມາລະຍາດການເວົ້າຈາ ແລະ ຈະຕ້ອນຮັບດ້ວຍໄມຕີຈິດອັນອົບອຸ່ນ. ຂໍຂອບໃຈ. ເຈົ້າ ຂໍສຽງຕົບມືດັງໆໃຫ້ກັບໝາຍເລກ M12 ອີກຄັ້ງໜຶ່ງ. ໝາຍເລກ M12 ຜ່ານກັນໄປແລ້ວ, ຕອນນີ້ເຫຼືອພຽງໜຶ່ງດຽວເທົ່ານັ້ນທີ່ຈະມາຕອບຄຳຖາມ. ຂໍເຊີນປະຈຳທີ່ໄດ້. ເຈົ້າ ກໍມາເຖິງໝາຍເລກສຸດທ້າຍແລ້ວເນາະ, ຂໍເຊີນເລີຍ, ເຊິ່ງເພິ່ນໄດ້ຮັບລາງວັນໄປແລ້ວ ຄືລາງວັນນາງງາມມິດຕະພາບເນາະ ໃນຄ່ຳຄືນມື້ນີ້. ໝາຍເລກ M3 ສຳລັບໝາຍເລກ M3 ນີ້ຈະບໍ່ໄດ້ເລືອກສອງຄຳຖາມແລ້ວ. ຮວບຮວມສະມາທິໜ້ອຍໜຶ່ງເນາະ ເພາະວ່າເມື່ອກີ້ນີ້ແອບໄປເບິ່ງທາງກຳມະການ ເພິ່ນກໍຫາຍໃຈເຂົ້າບາດໜຶ່ງໃຫຍ່ໆເນາະ ເພື່ອຕຽມໃຫ້ຄະແນນນາງສາວພວກເຮົາ. ຄະນະກຳມະການກໍແມ່ນເອົາໃຈຊ່ວຍບັນດານາງສາວທັງ 10 ໝາຍເລກເຊັ່ນດຽວກັນເນາະ. ຕອນນີ້ກັບຄຳຖາມສຸດທ້າຍແລ້ວ. ຄຳຖາມສຸດທ້າຍສຳລັບໝາຍເລກ M3 ມີຢູ່ວ່າ ໃນງານມະຫະກຳກິລາຊີເກມຄັ້ງທີ 25 ໃນຖານະທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວເປັນເຈົ້າພາບ, ນ້ອງຈະສະເໜີຫຍັງໃຫ້ແຂກທີ່ເຂົ້າມາທ່ຽວໄດ້ຮັບຮູ້ ແລະ ໄດ້ຮັບຮູ້ກ່ຽວກັບອັນໃດແດ່ກ່ຽວກັບປະເທດລາວ? ຟັງຄຳຖາມອີກຄັ້ງໜຶ່ງ. ໃນງານມະຫະກຳກິລາຊີເກມຄັ້ງທີ 25 ທີ່ລາວເຮົາໄດ້ຮັບກຽດເປັນເຈົ້າພາບ, ນ້ອງຈະສະເໜີຫຍັງໃຫ້ແຂກທີ່ເຂົ້າມາທ່ຽວໄດ້ຮັບຮູ້ກ່ຽວກັບປະເທດລາວຂອງພວກເຮົາ? ເຈົ້າ ຂໍຂອບໃຈສຳລັບຄຳຖາມ. ຮຽນຄະນະກຳມະການ ແລະ ແຂກທີ່ມີກຽດທຸກໆທ່ານ. ໃນຖານະທີ່ປີນີ້ປະເທດລາວເຮົາໄດ້ຮັບກຽດເປັນເຈົ້າພາບຈັດງານມະຫະກຳກິລາຊີເກມປະຈຳປີ 2005 ເນາະ ແລະ ສິ່ງທີ່ນ້ອງຢາກຈະນຳສະເໜີໃຫ້ກັບຊາວຕ່າງຊາດໄດ້ຮັບຮູ້ກໍຄື ວັດທະນະທຳອັນດີງາມຂອງຊາດລາວ ແລະ ທີ່ສຳຄັນກໍແມ່ນແຫຼ່ງທ່ອງທ່ຽວທີ່ມີໃນລາວ. ບໍ່ວ່າຈະເປັນແຫຼ່ງທ່ອງທ່ຽວທາງທຳມະຊາດ, ວັດທະນະທຳ, ທາງດ້ານປະຫວັດສາດເນາະ, ຖືວ່າປະເທດລາວເປັນປະເທດໜຶ່ງທີ່ວ່າເຕັມໄປດ້ວຍໄມຕີຈິດ ແລະ ກໍຊັບໃນດິນສິນໃນນ້ຳ ແລະ ທີ່ສຳຄັນ ໃນ ນະ ໂອກາດທີ່ວ່າປະເທດລາວເຮົາໄດ້ຮັບກຽດເປັນເຈົ້າພາບກິລາຊີເກມເນາະ, ນ້ອງເອງກໍນັບຖືໂອກາດນີ້ເຊີນຊວນໃຫ້ແມ່ຍິງລາວທຸກທົ່ວໜ້າ ຫັນມາໃສ່ສິ້ນໃນຊ່ວງວ່າງານມະຫະກຳກິລາປີນີ້ເນາະ, ເພາະວ່າເຮົາຈະໄດ້ເອກອ້າງເຖິງຄວາມເປັນລາວ ແລະ ຄວາມເປັນແມ່ຍິງລາວຢ່າງແທ້ຈິງ. ຂໍຂອບໃຈ. ເຈົ້າ ຂອບໃຈສຳລັບໝາຍເລກ M3 ຂໍເຊີນພັກຜ່ອນໄດ້. ເຈົ້າ ກໍຖືໄດ້ວ່າການຕອບຄຳຖາມຂອງພວກເຮົາທັງ 10 ຄົນສຸດທ້າຍໃນຄ່ຳຄືນນີ້ກໍໄດ້ສິ້ນສຸດລົງແລ້ວ. ດັ່ງນັ້ນ ຂໍສຽງຕົບມືດັງໆອີກຄັ້ງໜຶ່ງໃຫ້ກັບ 10 ນ້ອງນາງສາວ. ເຈົ້າ ແລະ ໃນໂອກາດນີ້ເນາະ ຂ້າພະເຈົ້າທັງສອງກໍຕ້ອງຂໍເຊີນທາງ 10 ໝາຍເລກ ຍ່າງເພື່ອປາກົດກາຍກາງເວທີອີກຄັ້ງໜຶ່ງ ເພື່ອໃຫ້ທາງຄະນະກຳມະການໄດ້ຮັບຊົມ. ໝາຍຄວາມວ່າຈະໃຫ້ບັນດາທ່ານຄະນະກຳມະການໄດ້ຕັດສິນເປັນຄັ້ງສຸດທ້າຍ ວ່າໝາຍເລກໃດທີ່ຈະເໝາະສົມໃນການຮັບຕຳແໜ່ງນາງສາວລາວປະຈຳປີ 2009 ຊຶ່ງຄັ້ງນີ້ຈະເປັນການຍ່າງຄັ້ງສຸດທ້າຍ ຮ່ວມກັນ 10 ນາງສາວໃຫ້ກັບ